ພະເຈົ້າເນາະ ຖືວ່າຊື່ທອງລຳດາວເຮືອງ ຖືວ່າເປັນຄະນະນຳເຮືອ 24 ສີພາຍ 33 ສີພາຍ ຊາຍຍິງ ບ້ານປະລິງ ເມືອງໂພນທອງ ແຂວງຈຳປາສັກ. ຖືວ່າໃນປີນີ້ເນາະ ສຳລັບບ້ານປະລິງເຮົານີ້ເນາະ ແມ່ນເຮົາສົ່ງເຂົ້າທຳການແຂ່ງຂັນມີຢູ່ສີ່ປະເພດ ຄື 24 ຍິງຊາຍ ແລ້ວກະ 33 ຍິງຊາຍ. ສຳລັບເຮືອ 24 ຍິງຊາຍນີ້ ມື້ນີ້ເນາະ ເຮົາໄດ້ທຳການແຂ່ງຂັນໄປຫັ້ນເນາະ ຖືວ່າຄືດັ່ງທ່ານຜູ້ຊົມ ຫຼືວ່າກອງເຊຍຕ່າງໆ ໄດ້ເຫັນນຳກັນເນາະ ຖືວ່າມື້ນີ້ ສຳລັບເຮືອປະເພດຍິງເຮົາຫັ້ນ 24 ສີພາຍຫັ້ນເນາະ ຖືວ່າເຮົາໄດ້ເຂົ້າຮອບຊິງຊະນະເລີດເນາະ ໃນວັນທີ 8 ມື້ອື່ນ ມື້ນີ້ເປັນວັນທີ 7 ເປັນຮອບຄັດເລືອກເນາະ. ສຳລັບເຮືອ 24 ຊາຍຫັ້ນ ເຮົາກະໄດ້ຕົກຮອບກະບໍ່ແມ່ນເນາະ ເພາະວ່າເສຍສອງ ຊະນະໜຶ່ງ ກະຖືວ່າບໍ່ເປັນຫຍັງ. ຖືວ່າເປົ້າໝາຍຂອງບ້ານປະລິງຂອງເຮົາຫັ້ນເນາະ ຖືວ່າຄາດກະວ່າຊິຮັກສາແຊ້ມ 33 ສີພາຍຍິງໃນປີນີ້ເນາະ ເພາະວ່າປີຜ່ານມາເຮົາໄດ້ຊິງແຊ້ມກັບບ້ານດອນເຄາະ ແຕ່ວ່າເຮົາກະສາມາດຍາດໄຊຊະນະມາໄດ້ເນາະ. ຄັນຍາດໄຊຊະນະມາໄດ້ແລ້ວ ຖືວ່າປີນີ້ເຮົາຈະຮັກສາແຊ້ມ ກະຈັກຊິໄດ້ບໍ່ໄດ້ກະບໍ່ທັນວ່າເນາະ. ຖືວ່າປີນີ້ ຖືວ່າການຟິດຊ້ອມຂອງເຮົານີ້ເນາະ ຖືວ່າເຮົາກະຊ້ອມຢູ່ປະມານ 3 ອາທິດ ຖືວ່າບໍ່ຫຼາຍເນາະ ເພາະວ່າເຮົາ ໜຶ່ງມາເຮົາເປັນຊາວໄຮ່ຊາວນາເນາະ ເພາະວ່າເປັນຄົນພື້ນບ້ານເນາະ ແຕ່ວ່າຊິເອົາເວລາມາຊ້ອມມາຝຶກກັນນີ້ກະຂາດເຂີນທັງຄອບຄົວເຮືອນຊານ. ແຕ່ວ່າປີນີ້ເນາະ ຖ້າວ່າໄດ້ແຊ້ມຕື່ມເນາະ ຖືວ່າໄດ້ແຊ້ມມາ ສຳລັບ 33 ສີພາຍ ບໍ່ວ່າ 24 ຫຼື 33 ຖືວ່າການຟິດຊ້ອມເຮົາຈະປັບຂຶ້ນໄປໃໝ່ອີກເນາະ ຖືວ່າເຮົາຈະຊ້ອມຫຼາຍໆ ວ່າຊັ້ນຊະ ເພື່ອຮັກສາແຊ້ມໄວ້ໃຫ້ໄລຍະຍາວເນາະ. ຖືວ່າສຳລັບບ້ານປະລິງນີ້ເນາະ ເປັນບ້ານໜຶ່ງທີ່ວ່າເປັນບ້ານອູ່ເຂົ້າອູ່ປາກະບໍ່ແມ່ນ ເປັນບ້ານກະເສດກະບໍ່ແມ່ນເນາະ ເປັນຕົ້ນ ຊື່ດັງກວ່າໝູ່ແມ່ນຄືເຂົ້າໂພດຫວານເນາະ ບ້ານປະລິງ ຖືວ່າເຂົ້າໂພດຫວານເຮົານີ້ ຖືວ່າລັ່ງທົ່ວປະເທດ ປະເທດລາວເຮົາ ເຜີໆສົ່ງອອກເມືອງນອກກະໄດ້ເນາະ ຖືວ່າໄດ້ສົ່ງອອກນອກແລ້ວ ໂດຍສະເພາະແມ່ນປະເທດຈີນ. ຖືວ່າບ້ານປະລິງນີ້ເປັນບ້ານເຂົ້າຂຽວກະບໍ່ແມ່ນ ພື້ນທີ່ສີຂຽວກະບໍ່ແມ່ນເນາະ ຕາມລຳຫ້ວຍລຳຮ່ອງນີ້ ຖ້າໄປເບິ່ງໄປຊົມເນາະ ຈະເຫັນວ່າການກະເສດຂອງບ້ານປະລິງນີ້ ຊິມີແຕ່ສົບຫ້ວຍຈົນຮອດຍາວໆໄປຫຼາຍກິໂລແມັດວ່າຊັ້ນຊະ ສະເພາະຮິມຫ້ວຍເນາະ ໃນເທິງໂນນອີກ ໂນນຫ້ວຍ ຫຼືວ່າໂນນສວນ ກະແມ່ນໄດ້ປູກພືດຫຼັກໆ ກະແມ່ນເຂົ້າໂພດສາລີເຮົາ ໂພດຫວານເນາະ ບັກບວບ ບັກລອຍ ບັກຖົ່ວ ບັກແຕງ ແມ່ນເຮົາໄດ້ລະດົມຂົນຂວາຍກັນແຕ່ລະປີເນາະ ຖືວ່າຈົນໄລ່ບ້ານພື້ນທີ່ສີຂຽວຂອງເມືອງໂພນທອງເນາະ ສຳລັບບ້ານປະລິງເຮົາຫັ້ນເນາະ. ຖືວ່າປີນີ້ເນາະ ອີ່ຫຍັງກະຊ່າງເນາະ ຖືວ່າທາງຂ້າພະເຈົ້າໃນນາມຄະນະນຳເຮືອເນາະ ກະຂໍຂອບອົກຂອບໃຈທາງໜ່ວຍງານໂທລະພາບເຮົາ ທີ່ໄດ້ມາຖ່າຍທຳ ໃຫ້ຄວາມໝາຍຄວາມສຳຄັນສຳລັບບ້ານປະລິງເຮົາຫັ້ນເນາະ. ຫວັງວ່າໄດ້ແຊ້ມເນາະ ຄົງຈະເຫັນເພິ່ນສຳພາດເຮົາຕື່ມອີກເນາະ ເອົາ ຂໍຈົບ ຂໍຂອບໃຈ. ຜ່ານມາຫັ້ນນະ ທາງບ້ານເຮົາກໍເຄີຍໄດ້ແຊ້ມ. ເຈົ້າ ເຈົ້າ ຖືວ່າສຳລັບປະລິງເນາະ ຜ່ານມາເນາະ ເຮືອ 24 ສີພາຍເຮົານີ້ເນາະ ເຮົາສົ່ງເຂົ້ານີ້ ກະຖືວ່າໄດ້ແຊ້ມຫຼາຍສະໄໝເນາະ ແຕ່ຍຶດອຳນາດມາ ຖືວ່າຄວາມໄດ້ແຊ້ມນະ ຈົນຂາຍຂັນຫັ້ນ ເຮັດຫໍແຈກໃຫ້ຄູບາອາຈານຢູ່ເນາະ ເປັນສາລາຂອງທຳເທົ່າຄູ່ມື້ນີ້ ຖືວ່າຫຼາຍໜ່ວຍຫຼາຍແຊ້ມຫຼາຍສະໄໝເນາະ ສຳລັບນາງແກ້ວຊະນະເລີດ ເຮືອ 24 ສີພາຍຫັ້ນເນາະ ກະຖືວ່າຕິດຕາມຊົມຕາມເຊຍກັນມື້ອື່ນຫັ້ນເນາະ ຈັກຊິເປັນຈັ່ງໃດ ຊິງກັບນາງແກ້ວເນາະ ກະບໍ່ໃຫ້ພໍ່ແມ່ພີ່ນ້ອງປະຊາຊົນບ້ານເຮົາ ຫຼືວ່າຊາວທົ່ວປະເທດ ປະເທດລາວເຮົານີ້ ໂດຍສະເພາະແຂວງຈຳປາສັກເຮົານີ້ເນາະ ບໍ່ໃຫ້ພາດເນາະ ສຳລັບເຮືອນາງແກ້ວຊະນະເລີດ ບ້ານປະລິງ ເມືອງໂພນທອງ ແຂວງຈຳປາສັກ. ຂ້າພະເຈົ້າທ້າຍສຸດນີ້ເນາະ ກະບໍ່ມີຫຍັງ ຖືວ່າຂໍໃຫ້ໄຊພອນທັງໜ່ວຍງານໂທລະພາບເພິ່ນເນາະ ທີ່ໄດ້ຖ່າຍທຳຂ້າພະເຈົ້າເນາະ ຖືຄວາມໝາຍຄວາມສຳຄັນໃຫ້ແກ່ບ້ານປະລິງຂອງເຮົາຫັ້ນເນາະ ຫວັງວ່າເນາະ ຖ້າໄດ້ແຊ້ມ ກະຄົງຊິເຫັນເພິ່ນສຳພາດເຮົາອີກເທື່ອໃໝ່ເນາະ. ຂໍຈົບ ຂໍຂອບໃຈ.